ຮີດຄອງປະເພນີຂອງບ້ານອາຫັງ ຊົນເຜົ່າກະຕູເນາະ ພີ່ນ້ອງເນາະ ໃນລາວໃຕ້ ພີ່ນ້ອງເນາະ. ເພິ່ນເຮັດຮີດຄອງປະເພນີ ເພາະວ່າເລື່ອງໃນງານແຕ່ງງານເນາະ ພີ່ນ້ອງເນາະ. ໜ້າຈະແມ່ນຫວ່າງກີ້ນີ້ເປັນເຮັດຮີດໄກ່ເນາະ ພີ່ນ້ອງເນາະ ໄກ່. ຫຼັງຈາກນັ້ນຈະເປັນຊີ້ນໝູຕໍ່ໄປ. ຊາຍຕີປະເນາະ ແຕ່ວ່າຝ່າຍຍິງລຳ. ອໍ ລຳ. ບັດນີ້ທີສອງນີ້ ຝ່າຍຍິງຕີປະເນາະ ຝ່າຍຊາຍລຳ. ອໍ ແບບສະຫຼັບກັນເນາະ. ອໍ ລຳນີ້ກໍຄືຮີດຄອງໃນລຳນີ້. ແມ່ນບໍ່? ຄັນບໍ່ເຮັດຈັ່ງຊີ້ນີ້ຄືມັນບໍ່ແລ້ວວຽກ. ແມ່ນບໍ່? ແມ່ນ. ອັນນີ້ຄວາມໝາຍວ່າ ແກະ ຫຼືວ່າໄຂຝາໄຮ ແມ່ນພິທີ ເຫຼົ້າໄຮ. ແມ່ນເຫຼົ້າໄຮ. ເຫຼົ້າໄຮ. ດຽວນີ້ເອົາເບຍມາຕາເປັນເຫຼົ້າໄຮ ມາຕາເປັນເຫຼົ້າໄຮ ກໍຄືແກະ ອັນນີ້ແມ່ນຝາແລະ ຝາໄຮ. ອໍ ແມ່ນໆ ຄັນໄດ້ເບິ່ງ ເອົາ ເອົາເດີ ເປັນພິທີ. ເປັນພິທີນະພີ່ນ້ອງນະ ກໍຄືໃນສະໄໝແຕ່ກ່ອນເຂົາເຈົ້າໃຊ້ເປັນເຫຼົ້າໄຮ ດຽວນີ້ທາງບ້ານບໍ່ມີເຫຼົ້າໄຮ ກໍຊິໃຊ້ເປັນເບຍລາວເນາະພີ່ນ້ອງ. ກໍຄືຕອນນີ້ແມ່ນພໍ່ບ່າວຕູນເຂົ້າໄປຊິງຮ່າງນ້ອງສາວເພິ່ນ. ທີ່ພໍ່ ໄປຊິງນ້ອງສາວຜູ້ເມື່ອກີ້ນີ້ບໍ່? ເອີ ນ້ອງສາວພໍ່ບ່າວຕູນນັ້ນແຫຼະ. ໂອ້ ຊິງຮ່າງ ແບບຂໍກິນ ຂໍກິນເຂົ້າ ອໍ ເວົ້າງ່າຍໆຊະ. ຈາກແມ່ນ້ອງບອງ ແລ້ວກໍສູ່ໄປທາງແມ່ຂອງບ່າວຕູນເນາະ ແລະ ຈາກນັ້ນກໍຈຶ່ງແມ່ບ່າວຕູນຕໍ່ໃຫ້ນ້ອງສາວຂອງພໍ່ບ່າວຕູນເນາະ. ໂອ້ ກິນຄືຢາກອີ່ຫຼີພີ່ນ້ອງເອີຍ ໄປເບິ່ງເດີ. ເຫັນບໍ່? ໄປໃສ່ນີ້ ເຫັນຢູ່ ງານແຕ່ງງານເລີຍນະ ເພິ່ນວ່າ ແລ້ວກະເພິ່ນຢູ່ຂອນແກ່ນ ພໍ່ນຸ ໃຫ້ໃຜກໍໄດ້ຮັບເອົາ ເງິນຈາກພໍ່ນຸເນາະ ພີ່ນ້ອງເນາະ ເພິ່ນໃຫ້ມາກະໃຫ້ບ່າວໂກ 1000 ແລ້ວກະໃຫ້ນ້ອງບອງ 2000 ທັງໝົດພໍດີເປັນ 3000 ຫັ້ນນະ. ມາ ພີ່ນ້ອງເອີຍເດີ ເປີດພາບມາເດີ ພີ່ນ້ອງເດີ ຕອນນີ້ກະທາງພີ່ນ້ອງ ຫຼືວ່າຍາດຕິພີ່ນ້ອງຂອງບ່າວຕູນ ເພິ່ນກຳລັງຊິເຮັດຮີດເຮັດຄອງປະເພນີເນາະ ພີ່ນ້ອງເນາະ ຢູ່ທາງບ້ານນ້ອງບອງ ແລ້ວກະບ່າວຕູນ ພີ່ນ້ອງເນາະ ຈັດຮີດຄອງປະເພນີຂອງເຂົາເດີ ພີ່ນ້ອງເອີຍ. ນີ້ ຕີແບບນີ້. ກ່ອນອື່ນໝົດກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ເດີ ພີ່ນ້ອງເດີ. ໄປ ຄືຮີດຄອງປະເພນີ. ເປັນໄກ່. ເປັນຄັ້ງແລກຂອງບ່າວໂກເລີຍເນາະ ພີ່ນ້ອງເນາະ ທີ່ວ່າເຫັນເພິ່ນເຮັດຮີດຄອງແບບນີ້ ພີ່ນ້ອງເອີຍ. ນີ້ ເປັນຮີດຄອງປະເພນີຂອງເຂົາເນາະ ພີ່ນ້ອງເນາະ ເປັນຄັ້ງແລກເລີຍທີ່ໄດ້ເຫັນ ພີ່ນ້ອງເອີຍ. ບ່າວຕູນເພິ່ນ ເຫັນບໍ່? ແຕ່ວ່ານ້ອງບອງນີ້ບໍ່ທັນໄດ້ເຫັນເນາະ ນ້ອງບອງເນາະ ຫຼືວ່າເຈົ້າສາວ. ຄັກພີ່ນ້ອງເອີຍ ເຖົ້າແກ່ເພິ່ນລຳ. ນີ້ຄືຮີດຄອງປະເພນີຂອງບ້ານອາຫັງ ຊົນເຜົ່າກະຕູເນາະພີ່ນ້ອງເນາະ ໃນລາວໃຕ້ພີ່ນ້ອງເນາະ. ເພິ່ນເຮັດຮີດຄອງປະເພນີ ເພາະວ່າເລື່ອງໃນງານແຕ່ງງານເນາະພີ່ນ້ອງເນາະ. ຕອນນີ້ຢູ່ເຮືອນເຈົ້າສາວເດີພີ່ນ້ອງເດີ ເພິ່ນເຮັດຮີດຄອງປະເພນີເນາະພີ່ນ້ອງເນາະ. ບ່າວໂກກະເບິ່ງ ຫຼືວ່າເຫັນເປັນຄັ້ງແລກເລີຍພີ່ນ້ອງເອີຍເນາະ. ເປັນຊົນເຜົ່າກະຕູເນາະພີ່ນ້ອງເນາະ. ນີ້ເຈົ້າບ່າວ ຫຼືວ່າບ່າວຕູນ ເປັນຢູທູບເບີນີ້ແຫຼະພີ່ນ້ອງເນາະ. ບາງຜູ້ບາງຄົນບໍ່ເຄີຍເຫັນເນາະ ຖ້າວ່າບ່າວໂກລົງແຟນເພຈໄປ ບາງທີເຂົາເຈົ້າບໍ່ເຄີຍເຫັນອີ່ຫຍັງນະ. ຮີດຄອງປະເພນີ. ເປັນຮີດຄອງປະເພນີເນາະພີ່ນ້ອງເນາະ ທາງບ້ານອາຫັງ ເມືອງທ່າແຕງ ແຂວງເຊກອງເດີພີ່ນ້ອງເດີ. ຮີດຄອງປະເພນີ ຫຼືວ່າງານແຕ່ງງານເນາະພີ່ນ້ອງເນາະ ຫຼືວ່າງານດອງນັ້ນແຫຼະພີ່ນ້ອງເນາະ. ເປັນຊົນເຜົ່າກະຕູພີ່ນ້ອງເອີຍ. ອັນຜູ້ໃດນີ້ເຄີຍເຫັນກະຄອມເມັນມາໄດ້ເດີພີ່ນ້ອງເດີ. ເຂົ້າໄປເລີຍ ເຂົ້າໄປເລີຍ ເຂົ້າໄປເລີຍ. ເຈົ້າບ່າວ ນີ້ຄືເຈົ້າບ່າວ ເຮັດຮີດຄອງປະເພນີທາງຊົນເຜົ່າກະຕູເນາະພີ່ນ້ອງເນາະ. ແຕ່ວ່າກ່ອນໜ້ານີ້ເພິ່ນກໍເຮັດຄືກັນນຳພີ່ນ້ອງເນາະ. ກ່ອນໜ້ານີ້ເພິ່ນເຮັດ ອັນນີ້ເປັນເທື່ອທີສອງ ຕາມທີ່ຈື່ເນາະ. ເຈົ້າກໍໄປໃສ່ ເອີຍ ອ່າງສ້າງຢາເດີ. ເປັນຮີດຄອງປະເພນີທາງບ້ານນັ້ນແຫຼະພີ່ນ້ອງເອີຍ. ເຮີ້ຍ ຄືບໍ່ໃສ່ກ່ອນ? ຮະ? ໃສ່ກ່ອນຕິ ເວົ້າກ່ອນ. ໄປແລ້ວ. ຮະ? ໄປແລ້ວ ໄປແລ້ວ. ໜ້າຈະແມ່ນຫວ່າງກີ້ນີ້ເປັນເຮັດຮີດໄກ່ເນາະພີ່ນ້ອງເນາະ ໄກ່. ຫຼັງຈາກນັ້ນຈະເປັນຊີ້ນໝູຕໍ່ໄປ. ຫວ່າງກີ້ນີ້ເປັນຮີດທາງເຈົ້າບ່າວ ຕໍ່ມາເປັນ ໜ້າຈະແມ່ນເປັນຮີດຂອງທາງເຈົ້າສາວອີກພີ່ນ້ອງເອີຍເນາະ. ແບບວ່າກໍຄືທີແລກ ອັນເຈົ້າບ່າວຕີກອງແລ້ວກໍແຫ່ໄປຈັ່ງຊີ້ ແລ້ວຕີກອງໂຫ່ໄປຈັ່ງຊີ້ເນາະ. ອັນຝ່າຍເຈົ້າບ່າວເມື່ອກີ້ ຕໍ່ມາເປັນຝ່າຍເຈົ້າສາວ ຝ່າຍເຈົ້າບ່າວເອົາໄກ່ ແມ່ນວ່າຝ່າຍເຈົ້າສາວແມ່ນເອົາອັນຊີ້ນໝູເນາະພີ່ນ້ອງເນາະ. ແບບທຳອິດກໍຄື ອັນໃຫ້ເຈົ້າບ່າວມາສູ່ຂໍ ແລ້ວກໍເຮັດຮີດຕາມຄອງປະເພນີທາງບ້ານເຈົ້າສາວເນາະ. ເມື່ອກີ້ນີ້ ອັນນັ້ນທີມເຈົ້າບ່າວຕີ ຕໍ່ມາກໍເປັນທີມເຈົ້າສາວຕ້ອນຮັບ ອັນຮີດຄອງປະເພນີຂອງເຈົ້າບ່າວເນາະພີ່ນ້ອງເນາະ. ແບບກໍຄືເຂົາອັນຮັບລຳເນາະພີ່ນ້ອງເນາະ ຮັບລຳແບບເປັນພາສາຂອງເຂົາເອງ. ມານີ້ ມານີ້ ນ້ອງບອງ ນ້ອງບອງ ຂໍຊິຈັບກ່ອນ ໄດ້ແລ້ວ ໄດ້ແລ້ວ ບອງ ນີ້ຄືເຈົ້າສາວເນາະພີ່ນ້ອງເນາະ ເຈົ້າບ່າວເຈົ້າສາວ ເບິ່ງ ບໍ່ ຢູ່ບ່ອນນີ້ແລ້ວ ຖ່າຍ ໄດ້ແລ້ວ ເດີ ຕໍ່ມາ ຢູ່ໃກ້ໂກນເຫລອ? ຢູ່ຫັ້ນແຫຼະກໍໄດ້ ຢູ່ນີ້ກໍໄດ້. ນີ້ຄືເຈົ້າສາວເນາະພີ່ນ້ອງເນາະ ເຈົ້າສາວ ແລ້ວກໍເຈົ້າບ່າວເນາະພີ່ນ້ອງເນາະ. ແມ່ນວ່າເຂົາເຮັດຮີດນີ້ ແມ່ນວ່າຢູ່ເຮືອນອັນເຈົ້າສາວພີ່ນ້ອງເອີຍ ເພາະວ່າຕອນນີ້ກໍເປັນທາງຍາດຕິພີ່ນ້ອງທາງເຈົ້າສາວລຳເນາະພີ່ນ້ອງ. ຕອນທຳອິດແມ່ນວ່າທາງເຈົ້າບ່າວເດ້ລຳ. ເປັນຄັ້ງແລກເລີຍເດ້ ນ້ອງເອີຍເນາະ ທີ່ໄດ້ເຫັນເຈົ້າເຮັດຮີດຄອງແບບນີ້ພີ່ນ້ອງເນາະ ເປັນຄັ້ງແລກຂອງເບົາໂກເລີຍພີ່ນ້ອງ. ແລ້ວບໍ່? ແລ້ວ ຮຽບຮ້ອຍເນາະ ບັດນີ້ເນາະ. ປານາຍກ່ອນວ່າຍັງບໍ່ແລ້ວເລີຍ. ຍັງຮອດສອງອີກ. ມອງນີ້ກໍໄດ້ ຕຸນ ຕຸນ ເຮີ້ຍ ມານີ້ກໍໄດ້ ມັນ ແສງມາຈາກເບິດນີ້ເຮີ້ຍ ຮະ ຍັງຮອບສຸດທ້າຍ. ແມ່ນ ຮອບສຸດທ້າຍແລ້ວ. ໄປຍົກໄປຍ້ອນເລີຍ. ຍົກຍ້ອນເລີຍ. ຊິ ຫາຈິບິກເຈຍໃຫ້ເບົາໂກສະບອງ. ອໍ ຄືເມື່ອກີ້ບໍ່ແມ່ນ ອາຈັກເລີຍເດີ ທາງອັນນັ້ນ ບອງກໍໄປທັນເລີຍ. ອັນ ບ່າວຕູນ ທຳອິດບໍ່ແມ່ນວ່າທາງຄອບຄົວ ອັນ ຝ່າຍຊາຍແມ່ນບໍ່ ຕີກັນທຳອິດແມ່ນບໍ່? ແມ່ນໆ ທຳອິດນີ້ຝ່າຍຊາຍ ຝ່າຍຊາຍຕີປະເນາະ ແຕ່ວ່າຝ່າຍຍິງລຳ. ອໍ ລຳ. ບັດນີ້ທີສອງນີ້ ຝ່າຍຊາຍ ຝ່າຍຍິງຕີປະເນາະ ຝ່າຍຊາຍລຳ. ອໍ ແບບສະຫຼັບກັນເນາະ. ອໍ ລຳນີ້ກໍຄືຮີດຄອງໃນລຳນີ້. ແມ່ນບໍ່? ຄັນບໍ່ເຮັດຈັ່ງຊີ້ນີ້ຄືມັນບໍ່ແລ້ວວຽກ. ແມ່ນບໍ່? ແມ່ນ ອັນນີ້ແຫຼະ. ອໍ ແມ່ເຮົາກໍຮູ້. ອໍ ແມ່ ແມ່ນ ນ້ອງສາວຂອງພໍ່. ອໍ ເພິ່ນຄ່ອນຂ້າງຮູ້ຮີດຄອງ. ອໍ ເພິ່ນໜ້າຈະຮູ້. ໂອ້ ຫຼາຍເນາະ. ແມ່ນ ເພິ່ນຮູ້. ອໍ ວ່າເຮັດແບບໃດແດ່ ບໍ່ໄດ້ແດ່ ເພິ່ນຮູ້. ຍັງອີກຖ້ຽວໜຶ່ງບໍ່ນີ້? ແມ່ນ ຖ້ຽວໜຶ່ງ. ອໍ ຖ້ຽວໜຶ່ງນີ້ແລ້ວ ແລ້ວກໍແລ້ວເລີຍເນາະ. ອໍ ແບບກຽມໂຍະຍ້ອນເລີຍ. ແມ່ນ. ອໍ ກຽມ ໜ້າຈະແມ່ນແລ້ວນີ້ລະ ກຽມໂຍະຍ້ອນເລີຍ ໜ້າຈະແມ່ນແບບນັ້ນ. ອໍ ເພາະວ່າຍັງຮັບຕົ້ນນີ້ບໍ່ ແມ່ນບໍ່? ແມ່ນໆ ສຸດທ້າຍຕົວນັ້ນແຫຼະ. ອໍ ເອີ້ນວ່າ ເອົາໄຂ່ຝາເຫຼົ້າໄຮ. ອໍ ແຕ່ວ່າເຮົາບໍ່ມີເຫຼົ້າໄຮກໍເອົາເບຍມາແທນ. ເອົາເບຍນີ້. ແມ່ນ. ອໍ ເຮົາບໍ່ມີເຫຼົ້າໄຮກໍເອົາເບຍມາແທນເລີຍ. ອໍ ຖ້າສົມມຸດ ຖ້າຢູ່ດັກຈຶງນີ້ຈະເຫັນຢູ່ເພິ່ນດູດ. ນີ້ຢູ່ເຫຼົ້າໄຮ. ເຫັນບໍ່? ດັກຈຶງ ມັນດັກຈຶງນີ້ເປັນເຫຼົ້າໄຮພີ່ນ້ອງ. ແມ່ນ ດັກຈຶງເປັນເຫຼົ້າໄຮແທ້ໆເລີຍ. ຢູ່ນີ້ບໍ່ມີ. ອໍ ກໍເລີຍເອົາເບຍມາແທນ. ເປັນແບບນີ້ພີ່ນ້ອງເອີຍ ຕ່າງເນາະພີ່ນ້ອງເນາະ. ແລ້ວກໍດຽວຊິເອົາເງິນທາງຜູ້ໃຫຍ່ເພິ່ນ ໂດຍ ໃຫ້ຝາກມາແຫຼະ. ໂດຍ ຊ່ວຍໃນງານແຕ່ງ ດຽວຊິເອົາເງິນກ່ອນ. ອັນນີ້ຄວາມໝາຍວ່າ ແກະ ຫຼືວ່າໄຂ່ຝາໄຮ. ແມ່ນພິທີ ເຫຼົ້າໄຮ. ແມ່ນເຫຼົ້າໄຮ. ເຫຼົ້າໄຮ. ເອົາເບຍມາຕາເປັນເຫຼົ້າໄຮ ມາຕາເປັນເຫຼົ້າໄຮ ກໍຄືແກະ ອັນນີ້ແມ່ນຝາແຫຼະ ຝາໄຮ. ອໍ ແມ່ນໆ ຄັນໄດ້ເບິ່ງຄລິບແຖວເມືອງຈຶງຈະເຫັນຫຼາຍ. ແມ່ນ ແຕ່ວ່າດຽວນີ້ໃສ່ແບບອັນເປັນເບຍແລ້ວພີ່ນ້ອງເອີຍ. ຕະກີ້ຫັ້ນເຫຼົ້າໄຮເນາະ. ເອົາ ເຮັດເລີຍ. ແລ້ວກໍມາລາມາ ໃສ່ແມ່ເຖົ້າເຈົ້າເດີ. ບອກໃສ່ແມ່ເຖົ້າ ເອົາໄປເອົາຈານ ແມ່ເຖົ້າເຈົ້າເດີ ຢ່າດອງເລີຍ ອັນແມ່ ເລີຍດອກ ເອົາເລີຍ ເອົາມາເລີຍ ເອົາມາເລີຍ ປາເອົາໄປ ກອບ ກອບ ຈານເອົາແກະແບບນີ້ ແບບນີ້ກອບ ເຮີ້ຍ ນີ້ ນ້ອຍ ພໍ່ເຕ້ ງາມ ເບົາໆເລີຍ ເບົາ ເອົາເດີ ເປັນພິທີ ເປັນພິທີນະພີ່ນ້ອງນະ ກໍຄືໃນສະໄໝແຕ່ກ່ອນເຂົາເຈົ້າໃສ່ເປັນເຫຼົ້າໄຮ ດຽວນີ້ທາງບ້ານບໍ່ມີເຫຼົ້າໄຮ ກໍຊິໃສ່ເປັນເບຍລາວເນາະພີ່ນ້ອງເນາະ. ຄືທາງນອກ ຫຼືວ່າທາງດັກຈຶງນີ້ແມ່ນວ່າຈະໄດ້ເຫັນນຳແບບນີ້ເນາະພີ່ນ້ອງ ຈະໄດ້ເປັນເຫຼົ້າໄຮ ແຕ່ວ່າຕອນນີ້ເປັນອັນເບຍພີ່ນ້ອງເອີຍເນາະ. ໄປ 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 ແຈກຢາຍເລີຍ. ໄປທາງນັ້ນ ບາດນີ້ ເອົາໄປກິນເລີຍ ຕໍ່ໃຫ້ໂອເລ່ກໍໄດ້. ແມ່ນໆ ໄຂແລ້ວ ໄຂຕໍ່ໃຫ້ເປັນພິທີຮຽບຮ້ອຍ ຕໍ່ໄປແມ່ນດື່ມໄດ້ພີ່ນ້ອງເອີຍ. ໝົດແລ້ວ ຮຽບຮ້ອຍ ໝົດຮຽບຮ້ອຍແລ້ວ ໝົດຮຽບຮ້ອຍ. ເຮີ້ຍ ຕໍ່ໄປບໍ່ນີ້ ຕໍ່ໄປບໍ່ນີ້ ຕໍ່ໄປບໍ່? ເຕັ້ນຈົນວ່າຊິ ເຢັນກ່ອນ ເຢັນກ່ອນ ເຢັນກ່ອນ. ໃຫ້ໂອເລ່ເປັນຄົນຕໍ່ໄປ. ເຮີ້ຍ ໝົດ. ໂອ້ ເຮີ້ຍ ໄປສ້າງເລີຍ ເຮີ້ຍ ໄປສ້າງເລີຍ. ຮະ ໄປສ້າງ ໄປສ້າງ. ອັນນີ້ນີ້ແມ່ນຜູ້ໃດໄດ້ເບິ່ງຄລິບບ່າວຕູນສະໄໝຊ່ວງສົງການແຕ່ກີ້ ກໍຄືຕອນນີ້ແມ່ນພໍ່ບ່າວຕູນເຂົ້າໄປຊິງຮ່າງນ້ອງສາວເພິ່ນ. ຜີພໍ່ ໄປຊິງນ້ອງສາວຜູ້ເມື່ອກີ້ນີ້ບໍ່? ນ້ອງສາວພໍ່ບ່າວຕູນນັ້ນແຫຼະ. ໂອ້ ຊິງຮ່າງ ແບບຂໍກິນ ຂໍກິນເຂົ້າ. ອໍ ເວົ້າງ່າຍໆຊະ ຂໍກິນເຂົ້າ ກໍຄືຕອນນີ້ມັນ ເຮົາຈະຫາທຽນ ຫາທຽນ ຫາດອກໄມ້ ໝາກໄມ້ມາສະໝັດສະໝາເພິ່ນ. ໂອ້ ຜູ້ສະໝັດສະໝາແມ່ນແມ່ເຖົ້ານີ້ ເພາະວ່າເພິ່ນຢູ່ເຮືອນແມ່ເຖົ້າເດ້. ໂອ້ ໂດຍໆ ແຕ່ເບິ່ງ ແຕ່ເຮົາບໍ່ໄດ້ຄອບເພິ່ນ. ອໍ ແມ່ນບໍ່? ພີ່ນ້ອງ ເພິ່ນເທທຽນນຳເພິ່ນ. ເປັນພໍ່ຂອງບ່າວຕູນເຂົ້າມາຊິງນ້ອງສາວເພິ່ນເນາະພີ່ນ້ອງ. ນີ້ໆ ແບບມາຂໍກິນທານນຳ. ອໍ ແບບເຈົ້າບໍ່ໄດ້ຂອບ ມາທຽມ ບໍ່ໄດ້ຂອບໄດ້ຫຍັງເພິ່ນເນາະ. ທາງບ່າວຕູນເພິ່ນເອົາເມຍເດ້ ບໍ່ໄດ້ຂອບທາງພໍ່ ເພາະວ່າພໍ່ເພິ່ນກະເສຍດົນແລ້ວພີ່ນ້ອງ. ໂດຍ ເງິນດອກເຮົາ ອັນນັ້ນພໍ່ລາວເສຍດົນແລ້ວບໍ່? ດົນແລ້ວ 5 ປີ. 5 ປີແລ້ວ. ອໍ ກໍຄື ໄດ້ບໍ່? ແຕ່ປີ 2016. 10 ໄປແລ້ວ. 16 ເພິ່ນເສຍ 16 ສະໄໝຢູໂຣ 10 ປີ. ຢູໂຣ ຢູໂຣ ຕອນໂຣນັລໂດໄດ້ແຊ້ມ. ອໍ 10 ປີ. ປະມານ 10 ແລ້ວ ເພິ່ນມາເຂົ້າຊິງ ນີ້ ສອງ ສາມ. ເປັນຮີດຄອງປະເພນີເນາະພີ່ນ້ອງເນາະ ສະໝັດສະໝາພໍ່ຂອງບ່າວຕູນ ເພາະວ່າເພິ່ນມາເຂົ້າຮ່າງນ້ອງສາວເພິ່ນນະພີ່ນ້ອງເນາະ. ເພາະວ່າທາງບ່າວຕູນເພິ່ນບໍ່ໄດ້ຂອບທາງພໍ່ເນາະພີ່ນ້ອງເນາະ ເພາະວ່າພໍ່ເພິ່ນເສຍມາໄດ້ຫຼາຍປີແລ້ວພີ່ນ້ອງ. ພໍດີມາເຂົ້າຮ່າງ ມາຂໍບຸນ ຫຼືວ່າຂໍກິນທານນຳລູກຊາຍເນາະພີ່ນ້ອງເນາະ. ນີ້ລູກຊາຍ ເພາະລູກຊາຍຫຼ້າລາວພີ່ນ້ອງເອີຍເນາະ ເພາະວ່າລູກຊາຍຫຼ້າລາວເອົາເມຍພີ່ນ້ອງເອີຍ. ກະທາງສະໝັດສະໝາກະຄືທາງແມ່ເຖົ້າຂອງບ່າວຕູນ ກະຄືແມ່ຂອງນ້ອງບອງນັ້ນເອງພີ່ນ້ອງເອີຍ. ນີ້ ດອງງານຈາງານດອງຕ້ອງຕະຫຼອດປອດໄພ. ເຄື່ອງໄມ້ຜົນລະໄມ້ ທູບທຽນພີ່ນ້ອງເນາະ. ເວລາເພິ່ນກໍເອົາລະບາຍ ຄົນສະເທືອນນະ. ລະບາຍເອົາເບິ່ງເຮືອນ ແບບສະໝັດສະໝາພໍ່ຂອງບ່າວຕູນ ຈາກແມ່ນ້ອງບອງ ແລະກະສູ່ໄປທາງແມ່ຂອງບ່າວຕູນເນາະ ແລະຈາກນັ້ນກະຈຶ່ງແມ່ບ່າວຕູນຕໍ່ໃຫ້ນ້ອງສາວຂອງພໍ່ບ່າວຕູນເນາະ. ໃຫ້ດອກມຈອມ ແຕ່ເກົ່າຢູ່ບ້ານເກົ່າຈອມ ເອີ ມຶງ ບໍ່ແມ່ນໃນຮ່ອມກະຍົກ ດອກກະເປັນມຶງ ແດກກະເປັນມຶງເປ້ ຖ້າໃຜບໍ່ເຊື່ອກໍຢ່າລົບຫຼູ່ເນາະ ພີ່ນ້ອງເນາະ ເພາະວ່າທາງຊົນເຜົ່າມີຈິງມີແທ້ເດ້ພີ່ນ້ອງເດ້. ລາວກິນນົມ ແລ້ວກໍກິນໝາກໄມ້ໄປພີ່ນ້ອງເອີຍ. ກິນຄືຢາກອີ່ຫຼີພີ່ນ້ອງເອີຍ ໄປເບິ່ງເດີ. ເຫັນຢູ່ ບໍ່ ເຕະລົດ. ແບບກິນຄືຫິວຄືຢາກອີ່ຫຼີພີ່ນ້ອງເອີຍເນາະ. ບໍ່ ໂອ້ ກິນແບບຄືຢາກເລີຍພີ່ນ້ອງເອີຍເນາະ ຄືຫິວຄືຫຍັງນີ້ແຫຼະ ເບິ່ງເອົາຕິ. ວ່າງ່າຍ ເປັນຕາຢ້ານພີ່ນ້ອງ ເປັນຕາຢ້ານແຮງ. ຈີກໃຫ້ລາວແດ່ຫັ້ນ ເຮີ້ຍ ເຮີ້ຍ ຈີກໃຫ້ພໍ່ແດ່ຕິ ຮະ ຈີກໃຫ້ພໍ່ແດ່ຕິ ຄືບໍ່ໄດ້. ອໍ ພີ້ ປ້າ ກິນແບບຄືອຶດຫິວເລີຍພີ່ນ້ອງເອີຍ. ໄດ້ເບິ່ງຄລິບມາຊ່ວງສົງການຕະກີ້ ຖ່າຍຢູ່ ອໍ ຊ່ວງສົງການນະ ຊ່ວງປີໃໝ່. ໂອ້ ຍິ້ມລະ ອຽມ ອຽມ ຂໍໂທດຂໍອະໄພ ແຕ່ຕັ້ງໃຈ ແຕ່ຕັ້ງໃຈມາຢາຍດອກຂ້າມຕາໃຫ້ ດອກກໍໃສ່ນຳເອງງ່າຍ ງ່າຍແຕ່ເຮັດໃຫ້ເປັນໃຫ້ ໃຫ້ແຕ່ເຮັດໃຫ້ແຕ່ ໃຫ້ແຕ່ ເລັ່ງເດີ ລາວເວົ້າບໍ່ໄດ້ ລາວເວົ້າບໍ່ໄດ້ ຍັງເວົ້າບໍ່ໄດ້ ລາວເວົ້າໄດ້ຢູ່ບໍ່? ໄດ້ ແຕ່ບໍ່ຍິນ ໄດ້ ອໍ ບໍ່ ບໍ່ໂທນເລີຍ ສະໄຕ ແມ່ນບໍ່? ໃຫ້ແມ່ໄດ້ກໍມີເປ້ກໍຍ່ອຍໄດ້ ມີປ່ອນ ເປ້ເລີຍ ເປັນເຄື່ອງໄມ້ ໝາກໄມ້ເນາະພີ່ນ້ອງເນາະ ໄປແລ່ນຊອ ກິນກໍຄືແບບຢາກເລີຍພີ່ນ້ອງ ແບບຫິວເລີຍ. ແປວ່າຄືຕອນບ່າວຕູນຊິອອກເຮືອນເນາະພີ່ນ້ອງ ທາງຄອບຄົວເພິ່ນ ຫຼືວ່າທາງແມ່ເພິ່ນ ແລ້ວກະເອື້ອຍນ້ອງເພິ່ນບໍ່ໄດ້ຂອບທາງພໍ່ເນາະພີ່ນ້ອງເນາະ ເພາະວ່າພໍ່ເພິ່ນເສຍຊີວິດມາແຕ່ປີ 2016 ພຸ້ນແລ້ວພີ່ນ້ອງເອີຍເນາະ. ບັດນີ້ຈາກນັ້ນມາຢູ່ເຮືອນນ້ອງບອງແລ້ວ ທາງພໍ່ບ່າວຕູນນັ້ນກະສິງຮ່າງນ້ອງສາວຂອງເພິ່ນເອງເນາະພີ່ນ້ອງເນາະ ແບບວ່າຢາກຂໍສ່ວນບຸນ ຫຼືວ່າຢາກກິນເຂົ້າ ຫຼືວ່າກິນທານນຳລູກຊາຍຫຼ້າເນາະພີ່ນ້ອງເນາະ ເພາະວ່າບ່າວຕູນເປັນລູກຊາຍທີ່ວ່າທີ່ເອົາເມຍນັ້ນນະພີ່ນ້ອງ ບໍ່ແມ່ນລູກຊາຍຫຼ້າດອກ ລູກຊາຍທີ່ວ່າເອົາເມຍຫັ້ນນະ. ຈາກນີ້ເພິ່ນມາສິງຮ່າງໃນນ້ອງສາວຂອງເພິ່ນເອງເນາະ. ຫຼັງຈາກນັ້ນກໍຄື ຮູ້ ແລ້ວກໍໃຫ້ທາງແມ່ນ້ອງບອງເພິ່ນ ຜູ້ເສື້ອແດງນີ້ເນາະ ສະໝັດສະມາທາງພໍ່ບ່າວຕູນພີ່ນ້ອງເນາະ. ເພິ່ນສະໝັດສະມາກໍຄືເພິ່ນສະໝັດສະມາໃຫ້ແມ່ບ່າວຕູນ ຈາກນັ້ນກໍແມ່ບ່າວຕູນກໍສະໝັດສະມາທາງນ້ອງສາວພໍ່ບ່າວຕູນນີ້ ນີ້ຜູ້ນີ້ຜູ້ກຳລັງກິນນີ້ພີ່ນ້ອງເອີຍ. ທຸກຄົນເບິ່ງສັງເກດເພິ່ນກິນເນາະ ສັງເກດດີໆ ແບບເພິ່ນກິນຄືຄົນຫິວຄົນຢາກອີ່ຫຼີອີ່ຫຼໍນີ້ພີ່ນ້ອງເນາະ. ເບິ່ງເອົາ ໃຜບໍ່ເຊື່ອກະຢ່າລົບຫຼູ່ເນາະພີ່ນ້ອງເນາະ ເພາະວ່າທາງຊົນເຜົ່າເນາະ ມີແທ້ມີຈິງເດ້ພີ່ນ້ອງເດ້. ຄົນຢູ່ອັນເຮືອນນ້ອງບອງນີ້ແຕກຕື່ນກັນເບິດເລີຍພີ່ນ້ອງເອີຍ. ເພິ່ນແບ່ງໃຫ້ອີກ. ຮັບໂລດ. ຄົນນີ້ລະກິນ. ບອກກິນແບບອຶດຫິວເລີຍພີ່ນ້ອງເອີຍ. ຍັງເຫຼືອສອງຢ່າງ ເລັກຕາຊອຍກັບໝາກກ້ຽງ. ນີ້ເພິ່ນແບ່ງໃຫ້ກັນກິນ ໃຫ້ແມ່ນ້ອງບອງແດ່. ເຈັມ ເຈັມ. ລະ ໄຂປະຕູ ໄຂປະຕູ. ຮຽບຮ້ອຍ ສະໝັດສະໝາເພິ່ນກິນ ແລ້ວກໍຊິໃຫ້ແມ່ທາງນ້ອງບອງເພິ່ນຜູກແຂນເນາະ ພີ່ນ້ອງເນາະ. ແມ່ນ້ອງບອງຜູກແຂນນ້ອງສາວຂອງພໍ່ບ່າວຕູນເນາະ ພີ່ນ້ອງເນາະ ເພາະວ່າພໍ່ບ່າວຕູນເຂົ້າສິງນ້ອງສາວເພິ່ນ ພີ່ນ້ອງເອີຍເນາະ ແປວ່າມາຂໍສ່ວນບຸນນຳແມ່ຂອງນ້ອງບອງ ພີ່ນ້ອງເອີຍ. ຈາກນັ້ນກະໃຫ້ນ້ອງສາວຂອງພໍ່ບ່າວຕູນນັ້ນຜູກແຂນແມ່ນ້ອງບອງຄືນ ພີ່ນ້ອງເອີຍ. ສຽງອາດຈະງຽບເດີພີ່ນ້ອງເດີ ເພາະວ່າເບິ່ງເພິ່ນເຮັດພິທີເນາະ ພີ່ນ້ອງເນາະ. ເລື່ອງຈິງເລີຍພີ່ນ້ອງເນາະ ເພາະວ່າພໍ່ບ່າວຕູນເພິ່ນເຂົ້າສິງຮ່າງນ້ອງສາວເພິ່ນເອງເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ເມື່ອກີ້ກະຂັດແດ່ຈັກໜ້ອຍໜຶ່ງເນາະ ພີ່ນ້ອງເນາະ ກໍຄືນີ້ທາງພໍ່ບ່າວຕູນລາວເຂົ້າສິງ ພີ່ນ້ອງເນາະ ແລ້ວກະຊິເອົາເງິນທາງຜູ້ໃຫຍ່ເພິ່ນໃຫ້ມາເນາະ ພີ່ນ້ອງເນາະ ທາງພໍ່ນຸເດີ ທາງພໍ່ນຸຈາກຂອນແກ່ນ ພໍ່ນຸຂອນແກ່ນ ເພິ່ນກະຕອນນີ້ເພິ່ນກະບໍ່ສະບາຍຄືກັນ ເພິ່ນເຂົ້າໂຮງໝໍຄືກັນ ເຫັນບໍ່? ແຕ່ວ່າເພິ່ນນັ້ນຊ່ວຍໃນເລື່ອງຄັນ ຕັ້ງຄັນນະ ເລື່ອງລູກເລື່ອງຫຍັງນະ ແຕ່ວ່າເອົາເງິນໂຕນີ້ໄປໃຊ້ໃນງານແຕ່ງງານເລີຍນະ ເພິ່ນວ່າ ແລ້ວກະເພິ່ນຢູ່ຂອນແກ່ນ ພໍ່ນຸ ໃຫ້ໃຜກໍໄດ້ຮັບເອົາ ເງິນຈາກພໍ່ນຸເນາະ ພີ່ນ້ອງເນາະ ເພິ່ນໃຫ້ມາກະໃຫ້ບ່າວໂກ 1000 ແລ້ວກະໃຫ້ນ້ອງບອງ 2000 ທັງໝົດພໍດີເປັນ 3000 ຫັ້ນນະ ກະສະແດງຄວາມຍິນດີກັບສອງຝ່າຍເນາະ ພີ່ນ້ອງເນາະ ກະຫຼາຍຄູ່ຫຼາຍຄົນກະຢາກເຫັນຕັ້ງແຕ່ມື້ວານນີ້ພີ່ນ້ອງເນາະ ວ່າບ່າວຕູນຊິໃສ່ຊຸດແບບໃດ ນ້ອງບອງມັນຊິໃສ່ຊຸດແບບໃດ ກໍຄືຜ້າລາຍສີແດງພີ່ນ້ອງເນາະ ແບບລາວໆ ຫັ້ນແຫຼະພີ່ນ້ອງ ແລ້ວກໍເຈົ້າບ່າວກໍແບບບ້ານໆ ເຮົາເລີຍພີ່ນ້ອງເອີຍ ບ້ານໆ ບໍ່ມີກະໂປະກະແປ້ງເລີຍ ບໍ່ມີ ຖ້າໂບກໄປມັນຊິຂາວ ຂາວພີ່ນ້ອງ ມັນໂບກມັນ ອັນນີ້ຂາວ ອັນນີ້ດຳ ທາງລຸ່ມດຳບໍ່ ແມ່ນ ເອົາຈັ່ງຊີ້ຊະ ບໍ່ຕ້ອງໃສ່ຫຍັງເລີຍເນາະ ໂດຍ ພີ່ນ້ອງເນາະ ກະປານນັ້ນເນາະພີ່ນ້ອງເນາະ ກະທາງບ່າວໂກເອງກະບໍ່ມີຫຍັງມາກມາຍພີ່ນ້ອງ ແລ້ວກະມາສະແດງຄວາມຍິນດີ ໂດຍ ທາງບ່າວຕູນ ແລ້ວກະນ້ອງບອງນຳເນາະ ພີ່ນ້ອງເນາະ ກະຊິໃຫ້ທາງບ່າວຕູນ ແລ້ວກະນ້ອງບອງເພິ່ນຂອບອົກຂອບໃຈ ແລ້ວກະອວຍພອນເພິ່ນ ເພາະວ່າເພິ່ນກະຕອນນີ້ໄດ້ເຫັນເພິ່ນແຊັດມາໃສ່ວ່າຕົວເອງຍັງຢູ່ໂຮງບານຢູ່ ເພິ່ນຍັງນອນໂຮງໝໍຫັ້ນນະ ເພິ່ນກະ ແຕ່ເຮົາກໍບໍ່ໄດ້ຖາມອາຍຸເພິ່ນເທົ່າໃດຫັ້ນແຫຼະ ເພິ່ນໜ້າຈະໄດ້ຢູ່ປະມານ 40 50 ປະມານນັ້ນແຫຼະ ເອົາ ແລ້ວກໍໃຫ້ນ້ອງບອງກໍໄດ້ອວຍພອນ ແລ້ວກໍໃຫ້ບ່າວຕູນກໍໄດ້ອວຍພອນ. ພໍ່ນຸ ໂດຍ. ເອົາ ກະກ່ອນອື່ນໝົດ ບ່າວຕູນກໍຂໍສະແດງຄວາມຮູ້ສຶກກັບທາງພໍ່ນຸເນາະ ທາງພໍ່ເພິ່ນກະຕອນນີ້ກະເຂົ້າໂຮງໝໍ ແລ້ວກະອຸດສ່າຕັ້ງໃຈເອົາເງິນສົ່ງມາໃຫ້ທາງບ່າວໂກ ເພື່ອໄດ້ມາຜູກແຂນ ຫຼືວ່າໃຫ້ວັນວິວາທາງນ້ອງບອງ ຫຼືວ່າບ່າວຕູນ. ຈັ່ງໃດກໍຂໍໃຫ້ພໍ່ຈົ່ງມີສຸຂະພາບແຂງແຮງເດີ ຢ່າເຈັບຢ່າຈົນເດີພໍ່ເດີ ໄປເຂົ້າໂຮງໝໍ ກະໃຫ້ເຊົາເຈັບເຊົາປວດໄວໆ ແລ້ວກະຂອບຄຸນຂອບໃຈທີ່ບໍ່ລືມ ແລ້ວກະທີ່ຊັບພອດມາຕະຫຼອດ ກະເຫັນຢູ່ ເພິ່ນກະເຊັດມາຢູ່. ຈັ່ງໃດກໍຂໍໃຫ້ພໍ່ຈົ່ງສຸຂະພາບແຂງແຮງ ລ່ຳລວຍຕະຫຼອດຊາດຕະຫຼອດປີເດີພໍ່ເດີ ທັງຄອບທັງຄົວ ໃຫ້ອອກຈາກໂຮງໝໍໄວໆ ອອກຢ່າງສຸຂະພາບແຂງແຮງ ບໍ່ແມ່ນອອກແບບວ່າອ່ອນເພຍ ແບບຢາກໃຫ້ອອກມາແບບດ້ວຍສຸຂະພາບແຂງແຮງ ກັບມາແຂງແຮງຄືເກົ່າ. ສາທຸ ພີ່ນ້ອງເນາະ ໃຫ້ນ້ອງບອງນີ້ອວຍພອນ. ທຸກຄົນກໍ ຈັກຊິເວົ້າ ຕັ້ງຕາລໍຄອຍ ຊິເວົ້າເລີຍ. ຫຍັງ ຕື່ນເຕັ້ນບໍ່? ມັນຕື່ນຕັນໃຈ ເພິ່ນບໍ່ສະບາຍ ເພິ່ນກໍຍັງສົ່ງເງິນ ເພິ່ນສົ່ງມາປະມານທິດຫຼັງແລ້ວ ແຕ່ວ່າທິດນີ້ເພິ່ນບໍ່ສະບາຍນະ ເຫັນເພິ່ນສົ່ງມາວ່າຕົວເອງຍັງບໍ່ສະບາຍ ເພິ່ນຍັງນອນໂຮງໝໍ. ເອົາ ໃຫ້ນ້ອງອວຍພອນເລີຍ ໃຫ້ນ້ອງບອງອວຍພອນເລີຍ ອວຍພອນເພິ່ນ. ໂດຍ ກ່ອນອື່ນໝົດ ພວກລູກກໍຂໍຂອບອົກຂອບໃຈທາງພໍ່ເພິ່ນຫຼາຍໆເດີ. ຈັ່ງໃດກໍຂໍໃຫ້ທາງພໍ່ເພິ່ນຫາຍດີໄວໆ ຈາກໂລກໄພທີ່ໄຂ້ເຈັບ ແລ້ວກໍຂໍໃຫ້ອອກຈາກໂຮງໝໍໄວໆ ຢ່າງທີ່ສຸຂະພາບແຂງແຮງ. ແລ້ວກໍ ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆ. ສາທຸເນາະ. ພີ່ນ້ອງເນາະ ກະບໍ່ຕິເລີຍພີ່ນ້ອງ ກະທາງນ້ອງບອງ ແລ້ວກະບ່າວຕູນກໍເມື່ອຍແດ່ພີ່ນ້ອງເນາະ. ທາງບ່າວໂກເອງກະມາສະແດງຄວາມຍິນດີນັ້ນແຫຼະພີ່ນ້ອງເນາະ. ດຽວບ່າວໂກຈົບຄລິບຢູ່ນີ້ກໍໄດ້ ເພາະວ່າເຫັນທາງບ່າວຕຽງມັນຊິຖ່າຍຕໍ່ຫັ້ນນະ. ແລ້ວກໍໃຫ້ບ່າວຕູນກັບນ້ອງບອງເພິ່ນໄປຫາພີ່ນ້ອງເນາະ. ທາງບ່າວຕູນເພິ່ນກະລົງໄປທາງຫາບ່າວຕຽງເນາະພີ່ນ້ອງເນາະ. ກະທາງບ່າວໂກເອງກະມື້ນີ້ກະມາສະແດງຄວາມຍິນດີເນາະພີ່ນ້ອງເນາະ ໃນງານວັນວິວາຂອງບ່າວຕູນ ແລ້ວກະນ້ອງບອງເນາະພີ່ນ້ອງເນາະ. ກະຕອນແຫ່ເຄີຍເນາະພີ່ນ້ອງ ກະທາງບ່າວໂກເອງກະມາບໍ່ທັນພີ່ນ້ອງ ເພິ່ນແຫ່ຕັ້ງແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍ. ຕື່ນກໍຕື່ນເຊົ້າຢູ່ພີ່ນ້ອງ ແຕ່ເຮົາມາບໍ່ທັນ ເພາະວ່າເພິ່ນອອກມາປະມານ 7 ໂມງເນາະພີ່ນ້ອງເນາະ 7 ໂມງເຊົ້າພີ່ນ້ອງເນາະ. ທາງບ່າວໂກເອງກໍຊິອວຍພອນທາງພໍ່ນຸເດີ ທີ່ຊັບພອດບ່າວໂກ ແລ້ວກະນ້ອງບອງ ບ່າວຕູນເນາະ. ຈັ່ງໃດກໍຂໍໃຫ້ພໍ່ຫາຍດີໄວໆ ເອົາອອກຈາກໂຮງໝໍໄວໆເດີພໍ່ເດີ. ຈັ່ງໃດກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງເດີພໍ່ເດີ. ທ້າຍນີ້ກະບ່າວໂກກໍບໍ່ມີຫຍັງເດີພີ່ນ້ອງເດີ ຫຼືວ່າຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ ໃນຄລິບຕໍ່ໆໄປຂອງບ່າວໂກນະພີ່ນ້ອງເນາະ. ບາຍບາຍ.